າມາອັບເດດເສັ້ນທາງວຽງຈັນທ່າແຂກ. ລົງມາເທື່ອໃດກໍຄືລາບສຸດທາງ, ຕື່ນແຕ່ຕອນຕົກຂຸມແຮງແລ້ວຫົວຟາດແວ່ນ ກັບຕອນແວ່ເຂົ້າຫ້ອງນ້ຳສີຂຽວແຄມທາງແບບນີ້ນະ. ມື້ນີ້ນ້ອງເປັນໂຊເຟີ, ຂໍເຊີນຂຶ້ນລົດໄປກັບນ້ອງເລີຍເດີ. ເກັງຄັນນ້ອຍໆນີ້ຈະສູ້ບໍ່ນໍຖະໜົນວຽງຈັນທ່າແຂກ. ຂີ່ໃນເມືອງນະຄອນຫຼວງວຽງຈັນເນາະ ກະຫົນທາງດີຢູ່, ແຕ່ວ່າມາຮອດຫຼັກ 21 ຫົນທາງກໍຢາກເປ່ເພແດ່ຈັກໜ່ອຍ. ເສັ້ນທາງກໍຈະປະມານນີ້ເລີຍເນາະ, ຍາວໄປປະມານ 50 ກວ່າແມັດ ຈົນຮອດບ້ານໄຮ່ປາກງື່ມກໍຈະເລີ່ມດີຂຶ້ນ. ຂີ່ມາຮອດປາກຊັນ ພີ່ນ້ອງ, ທາງເພິ່ນງາມໆ. ສອງຟາກທາງມຸມນີ້ກໍຄືເໝາະກັບການແວະກິນເຂົ້າກິນນ້ຳ. ເຮົາເອງກໍໄດ້ມາເຕີມພະລັງ ແລ້ວກະເດີນທາງຕໍ່. ຈາກປາກຊັນເຂົ້າທ່າແຂກເນາະ ໃຊ້ເວລາປະມານ 193 ກິໂລ ຫຼື ປະມານ 3 ຊົ່ວໂມງເນາະ. ອັນນີ້ກໍຂຶ້ນກັບຄວາມໄວໃນການຂັບຂີ່. ປາກຊັນນີ້ຈະຕິດກັບບຶງການທາງຝັ່ງໄທເລີຍເດີພີ່ນ້ອງ. ຈາກທີ່ຜ່ານມາເນາະ ມີແຕ່ດ່ານປະເພນີ ນັ່ງເຮືອຂ້າມໄປມາເນາະພີ່ນ້ອງ. ແຕ່ວ່າໄດ້ຍິນວ່າເດືອນ 12 ທ້າຍປີນີ້ ເພິ່ນຈະເປີດດ່ານສາກົນເນາະ, ສາມາດໄປມາຫາສູ່ກັນງ່າຍຂຶ້ນເນາະ, ເອົາລົດຂ້າມໄປໄດ້ເລີຍ. ແຕ່ລະປີມານີ້ກະທາງຫຍຸ້ງຍາກຫຼາຍ, ປີນີ້ໂອ້ຍ ປື້ມແຮງເນາະພີ່ນ້ອງ, ທາງເພິ່ນກະຄືແປງແລ້ວໝົດແລ້ວ. ຖືວ່າທາງງາມເລີຍແຫຼະ, ປະຢັດເວລາໃນການເດີນທາງຫຼາຍໆເຕີບ. ມາຊ່ວງນັ້ນເພິ່ນກຳລັງເຮັດທາງເນາະພີ່ນ້ອງ, ກະເລີຍວ່າຫຍຸ້ງຍາກແດ່ຈັກໜ່ອຍໜຶ່ງ. ບາງເທື່ອນ້ອງເອງກະພຸ້ນແຫຼະ ຂ້າມໄປຝັ່ງໄທ ແລ້ວກະລົງນະຄອນພະນົມເລີຍ, ເພາະວ່ານະຄອນພະນົມຈະຕິດກັບທ່າແຂກ. ທີ່ມານີ້ກະເປັນເສັ້ນທາງເລກທີ 13 ໃຕ້ເນາະພີ່ນ້ອງເນາະ. ຮູ້ສຶກວ່າລົດບັນທຸກກະຄືຫຼາຍແຮງ, ເວລາໃຜຈະຂັບຂີ່ ຫຼືວ່າໄປມາກະຄ່ອຍໆເດີ, ລະມັດລະວັງກັນເນາະພີ່ນ້ອງເນາະ. ມຸມນີ້ຄືນ້ອງມັກແຮງພີ່ນ້ອງ, ໂຄດງາມເລີຍ, ເຫັນບໍ່? ພູສະຫຼັບຊັບຊ້ອນ ຂຽວກະຈີອ້ອຍ. ນ້ອງເອງກໍບໍ່ໄດ້ຂີ່ໄວເນາະ, ຂີ່ແຕ່ 60 ຫາ 80 ກໍຈະໃຊ້ເວລາດົນໜ້ອຍໜຶ່ງ ເທົ່າຊິຮອດທ່າແຂກ. ແລ້ວປົກກະຕິທຸກຄົນເດ ຂັບປະມານເທົ່າໃດ ຄວາມໄວນະ? ກ່ອນຈະຮອດທ່າແຂກມີພູໜ່ວຍໜຶ່ງເນາະ, ໜ້າຄືຝຣັ່ງນອນເລີຍເນາະ. ແຕ່ກ່ອນກໍບໍ່ໄດ້ສັງເກດ, ໃຫ້ແມ່ຕູ້ວ່າ ນີ້ໆ ເຫັນບໍ່ ຝຣັ່ງນອນດັງໂມໂມ. ຄືບອກທຸກຄົນວ່າມີໜວດພ້ອມ. ຂີ່ມື້ເວັນຫັ້ນພໍໄຄຢູ່ພີ່ນ້ອງ, ແຕ່ຄັນຫາກວ່າຂັບຂີ່ຍາມມື້ຄືນນີ້ກໍອັນຕະລາຍຫຼາຍ ເພາະວ່າໄຟແຍງທາງມັນບໍ່ໄດ້ມີທຸກຈຸດ. ລົດປະຊາຊົນບາງຄັນໄຟຕາລົດກໍບໍ່ມີ, ລົດບັນທຸກກໍຄ່ອນຂ້າງຫຼາຍ. ດີແຕ່ເພິ່ນມີໄຟເຍືອງທາງແບບນີ້ເນາະພີ່ນ້ອງ, ແຈ້ງດີ, ແຕ່ວ່າເສຍດາຍມີແຕ່ເປັນບາງຈຸດ. ຫົນທາງກໍຊິມີສອງເລນແບບນີ້ເນາະ. ໂຊນນີ້ທີ່ວ່າຍັງບໍ່ທັນມີໄຟ ກໍຢາກມືດເຕີບຢູ່. ຄົນລຶ້ງທາງແດ່ກໍໜ້າຈະເອົາຢູ່ເນາະ, ແຕ່ວ່ານ້ອງເອງກໍຕ້ອງຄ່ອຍໆຂັບ ຄ່ອຍໆໄປ. ຮອດຊ້າແດ່ກໍຢ່າມັນເນາະ. ຄັນຫາກວ່າໃຜທີ່ວ່າຈະເດີນທາງລົງໃຕ້ເນາະ, ເສັ້ນທາງກໍຄືດີງາມລະເດີ. ແລ້ວກໍແນະນຳໃຫ້ມາຊ່ວງຕອນເວັນ, ຄັນຫາກວ່າເປັນຕອນກາງຄືນມັນມືດນະພີ່ນ້ອງ, ອັນຕະລາຍ. ຕອນນີ້ກໍຮອດປອດໄພລະເດີ. ມາຮອດທ່າແຂກແລ້ວ, ດຽວຈະພາໄປຫຼິ້ນໄປທ່ຽວໄປກິນຫຍັງຢູ່ໃສ ກໍຂໍຝາກຕິດຕາມເດີພີ່ນ້ອງ. ຫອມ. ຈັ່ງໃດນະ? ວ້າວ ຫຼາຍໂຄດໆເລີຍ. ມາເດີ ມາເດີ ມາກິນນຳກັນພີ່ນ້ອງເອີຍ. ຫອມ. ຈັ່ງໃດນະ? ວ້າວ ຫຼາຍໂຄດໆເລີຍ. ມາເດີ ມາເດີ ມາກິນນຳກັນພີ່ນ້ອງເອີຍ. ພີ່ນ້ອງ ໃຜເຄີຍກິນກະປູແດງແດ່ເນາະ, ກະປູແດງທ່າແຂກ ມາເດີ ຊິຈີ່ກະປູສູ່ກິນເນາະ. ອັນນີ້ນ້ອງກະຊາວໃສ່ເກືອລະ. ພຸ້ນນະ ແຕກມັນ ເຫັນບໍ່ພີ່ນ້ອງ? ແຕກມັນເພິ່ນອອກລະ. ສຸກແລ້ວ ມາລອງຊິມກະປູແດງກັນເລີຍດີກວ່າພີ່ນ້ອງ. ວ້າວ ເຮົາປີ້ງຢູ່ບ້ານຜີກອງກອຍ ບໍ່ໄດ້ກິນນຳເຮົາຕິໜ້ອຍເນາະ. ຢ່າມາໄດ໋ ຢ່າມາໄດ໋. ວ້າວ ອຸ້ຍ ຫຍັງມານີ້ນະ. ປາດ ພີ່ນ້ອງເອີຍ ເອົາເຂົ້າໜຽວຈ້ຳເດ້ເນາະ. ຫອມ. ອັນນີ້ຊິມເດີ ບໍ່ໄດ້ກິນເດີນະ. ໂອ້ ເປືອກເພິ່ນອ່ອນໆໜຶ່ງເດ້ນີ້ພີ່ນ້ອງ. ວ້າວ. ນີ້ ກິນລະເດີ. ໂອ້ຍເນາະ. ວ້າວ. ກ້າມເພິ່ນ ກ້າມເພິ່ນໜ້າອະລ່ອຍໄໝ? ໄປໄດ້ເຂົ້າໜຽວມາ ດຽວເຮົາມາລອງຈ້ຳເບິ່ງເລີຍດີກວ່າ. ນີ້ມັນຕ້ອງກິນກັບເຂົ້າໜຽວນະພີ່ນ້ອງເນາະ. ໂອ້ຍ ວ້າວ ພີ່ນ້ອງ ອຸ້ຍ ອອງມັນປູເຍີ້ມໆເລີຍ. ປາດ ຄືມາຫຼາຍແທ້ເນາະ. ມາ ເຮົາມາລອງຈ້ຳ ມາລອງຊິມເບິ່ງເນາະ. ເອົາເກືອໂຮຍລະເດີ ນີ້ເດີ ໂຮຍກ່ອນປີ້ງເນາະ. ຈ້ຳໄດ້ນະ. ວ້າວ ຫອມ. ມັນແຊບຂະໜາດເລີຍ. ນະ ປາດ ພີ່ນ້ອງເອີຍ. ໂອ້ຍ ປາດ ພຸ້ນນະ ໂຄດຫຼາຍ ຫຼາຍໂຄດໆເລີຍ. ມາເດີ ມາເດີ ມາກິນນຳກັນພີ່ນ້ອງເອີຍ. ຊິໄດ້ຈ້ຳແຈ່ວບໍ່ນ້ອຍເນາະ. ໄປທ່ຽວບຸນຊ່ວງເຮືອ ແຕ່ບໍ່ເຄີຍເຫັນເຮືອ ເຫັນແຕ່ວົງດົນຕີ. ມື້ນີ້ພາທຸກຄົນມາທີ່ບ້ານໂດນ ເມືອງທ່າແຂກ ແຂວງຄຳມ່ວນ. ທາງນີ້ເພິ່ນຈັດງານບຸນຊ່ວງເຮືອແລ້ວເດີ ແລະທາງບ້ານຂອງທຸກຄົນເດ ຈັດລະຫວາ? ພາຍໃນງານເພິ່ນກໍມີກິດຈະກຳສຳລັບເດັກນ້ອຍ ແລ້ວກໍຜູ້ໃຫຍ່ ບໍ່ວ່າຈະເປັນລົດໝູນ ສະໄລເດີ. ປີນີ້ບໍ່ເຫັນມ້າໝູນເປັນໄມ້ແລ້ວເນາະພີ່ນ້ອງເນາະ. ເຫັນແລ້ວຄິດຮອດຕອນສະໄໝຍັງນ້ອຍເລີຍ. ອີກກິດຈະກຳໜຶ່ງທີ່ນ້ອງມັກນັ້ນກໍຄືສັບປຸມເປົ້າ. ປີນີ້ເພິ່ນໄລ່ສາມລູກ 10 ພັນ. ທາງບ້ານຂອງທຸກຄົນເດ ໄລ່ຈັ່ງໃດແລ້ວ? ຍິງປືນລົມກໍມີເດີ 10 ລູກ 20 ພັນ. ບໍ່ຄິດບໍ່ຝັນວ່າຊິຖືກ ໄດ້ມາເລີຍສອງຕຸກ. ອັນນີ້ກໍຂອງໂປດ. ສ່ວນກິດຈະກຳຜູ້ໃຫຍ່ຄືເຮົາ ຕ້ອງມາມ່ວນຊື່ນກັບວົງດົນຕີ BN20 ເປັນວົງດັງຂອງຄຳມ່ວນ. ເຂົ້າງານຟຣີ ພຽງແຕ່ມາຊື້ເຄື່ອງດື່ມໃນງານເອົາ. ເຕັ້ນໄດ້ມ່ວນໄດ້ເຕັມທີ່ ບໍ່ຜິດກັບໃຜແນ່ນອນ. ໄທບ້ານນີ້ເພິ່ນຍິ້ມເກັ່ງ ແລະກໍໃຈດີ. ຢາກຈະຕູດກິນຟຣີຢູ່ ແຕ່ກໍຍັງອາຍ. ໃຜຢູ່ງານນີ້ລາຍງານໂຕກັນແດ່. ສຸດທ້າຍນີ້ ນ້ອງຂໍຖາມແດ່ ເຮືອລຳໃດເປັນຝ່າຍຊະນະ? ຄອມເມັນບອກນ້ອງແດ່ເດີ. ມີໂອກາດປີໜ້າຊິມາໃໝ່. ໄປກ່ອນເດີ ບາຍບາຍ.